ອນນີ້ຂ້ອຍຢູ່ຕາດວັງມ້າ, ທາງຫຼັງຂ້ອຍນີ້ຄືຕາດວັງມ້າ. ຂ້ອຍມາຮອບນີ້ເປັນຮອບທີສອງລະ. ຕາດແຫ່ງນີ້ອາດຈະກັບມາເປັນກະແສອີກຄັ້ງ ຫຼັງຈາກທີ່ງຽບຫາຍໄປດົນ. ລະດູການນີ້ ລະກະໃກ້ຊິມາຮອດນີ້, ຊ່ວງນີ້ ລະກະຊ່ວງຕໍ່ໜ້າໄປນີ້ ແມ່ນຊ່ວງທີ່ຄົນເຮົານິຍົມໄປຫຼິ້ນຕາດຫຼາຍທີ່ສຸດ, ເນື່ອງຈາກວ່າເປັນຍາມຝົນ ແລະ ນ້ຳກະຫຼາຍ ແລະ ມັນກະຊິເຫັນຄວາມງົດງາມ, ຄວາມອະລັງການຂອງຕາດ ແລະ ຕາດວັງມ້ານີ້ກະເປັນໜຶ່ງໃນຕາດທີ່ຈະກັບມາເປັນກະແສອີກຄັ້ງ. ຕາດວັງມ້າແມ່ນຕັ້ງຢູ່ບ້ານວັງມ້າ ເມືອງສັງທອງ ນະຄອນຫຼວງວຽງຈັນ. ເຊິ່ງຕາດແຫ່ງນີ້ຫັ້ນ ມື້ນີ້ຂ້ອຍມາເປັນວັນທິດ ລະຄົນກະຄ່ອນຂ້າງຫຼາຍ. ດຽວນີ້ເຂົາເຈົ້າປັບປຸງໃໝ່ຫຼາຍຢ່າງ. ບ່ອນທີ່ຂ້ອຍນັ່ງຢູ່ນີ້ ແຕ່ກ່ອນປີກາຍນີ້ ບ່ອນນີ້ຈະເປັນບ່ອນຈອດລົດ ລະກະຈະມີຕູບຢູ່ເຂດນີ້, ແຕ່ວ່າດຽວນີ້ເຂົາເຈົ້າໄດ້ຍ້າຍຕູບອອກຈາກບ່ອນນີ້ ໄປຕັ້ງຢູ່ທາງລຸ່ມພຸ້ນ ແລະ ບ່ອນຈອດລົດເຂົາເຈົ້າກະຍ້າຍໄປໄວ້ທາງລຸ່ມພຸ້ນ. ລະກະມື້ນີ້ຫັ້ນບ່ອນຈອດລົດເຕັມເບິດເລີຍ, ຄົນມາຫຼາຍຂະໜາດເປັນວັນທິດ ແລະ ບ່ອນຈອດລົດຫັ້ນ ລົດຈົນລົ້ນ ຈົນເຂົາເຈົ້າຈົນໄປຈອດຢູ່ທາງລົງມາຫັ້ນນະ, ເຂົາເຈົ້າກະຈອດຢູ່ຫັ້ນຈຳນວນຫຼາຍ. ຢູ່ທາງລຸ່ມຫັ້ນຄົນຈະເຕັມໝົດ, ຢູ່ທາງລຸ່ມຈະມີຕູບຫຼາຍກວ່າໝູ່ ແລະ ບໍລິເວນທາງຂ້າງກະຊິມີຕູບທີ່ເຂົາເຈົ້າເຮັດໃໝ່, ເຂົາເຈົ້າກະຕໍ່ເຕີມໄປເລື້ອຍໆ ແລະ ເຂດນີ້ແມ່ນຈະກາຍເປັນເຂດຫຼິ້ນນ້ຳໂດຍສະເພາະເລີຍ. ສາມາດລົງຫຼິ້ນນ້ຳໄດ້, ຢູ່ທາງຫຼັງຂ້ອຍສາມາດລົງຫຼິ້ນນ້ຳໄດ້ເລີຍ, ລະກະລົງຫຼິ້ນນ້ຳຢູ່ໃກ້ໆຕາດ ຢູ່ໃກ້ໆບ່ອນນ້ຳຕົກໄດ້ເລີຍ, ລະກະຢູ່ທາງລຸ່ມພຸ້ນ, ຢູ່ທາງລຸ່ມພຸ້ນກະສາມາດລົງຫຼິ້ນນ້ຳໄດ້. ມັນຢູ່ທາງລຸ່ມຫັ້ນ ເຂົາເຈົ້າຈະເຮັດເປັນວັງໃຫຍ່ເລີຍ, ເປັນບ່ອນຫຼິ້ນນ້ຳໂດຍສະເພາະ, ແຕ່ວ່ານ້ຳບໍ່ເລິກ ປະມານພຽງເອິກນີ້ແຫຼະ. ລະກະບ່ອນນີ້ກະເຮັດເປັນບ່ອນຖ່າຍຮູບ. ເຂົາເຈົ້າບໍ່ໃຫ້ເອົາລົດເຂົ້າມາແລ້ວບ່ອນນີ້, ແຕ່ກ່ອນຫັ້ນແມ່ນເຂົາເຈົ້າສາມາດເອົາລົດເຂົ້າມາໄດ້. ດຽວນີ້ລົດເຂົາເຈົ້າໃຫ້ຈອດທາງລຸ່ມໝົດ, ລະກະບໍລິເວນອ້ອມຂ້າງນີ້ກະ ເຂົາເຈົ້າກະປັບໜ້າດິນໄປເລື້ອຍໆ. ຕາດແຫ່ງນີ້ແມ່ນຈະເປີດພຽງແຕ່ວັນເສົາກັບວັນທິດ ລະກະວັນສິນ, ສ່ວນມື້ອື່ນໆແມ່ນເຂົາເຈົ້າປິດ ເນື່ອງຈາກວ່າຢູ່ທາງເທິງຫັ້ນແມ່ນເປັນອ່າງເກັບນ້ຳ ແລະ ວັນຈັນຫາວັນສຸກແມ່ນຄົນມາບໍ່ຫຼາຍ, ເຂົາເຈົ້າກະເລີຍເລືອກປິດໄວ້ ເພາະວ່າມັນເປັນອ່າງເກັບນ້ຳ. ໄດ້ຍິນຂ່າວວ່າເຂົາເຈົ້າຫັ້ນຈະເຮັດເຂື່ອນຢູ່ທາງເທິງ. ວິດີໂອນີ້ຂ້ອຍຈະມາບອກທາງໄປຕາດວັງມ້າ ສຳລັບໃຜທີ່ບໍ່ເຄີຍໄປ ລະກະມີແຜນທີ່ກຽມຈະໄປຫຼິ້ນຕາດວັງມ້າ. ຖ້າຫາກເຈົ້າເບິ່ງວິດີໂອນີ້ຈົບ, ເຈົ້າສາມາດໄປຕາມວິດີໂອນີ້ໄດ້ເລີຍ. ຕອນນີ້ຂ້ອຍຢູ່ປ້ຳນ້ຳມັນ ປຕທ ບ້ານໜອງດາ ແລະ ຫຼັງຈາກອອກປ້ຳນ້ຳມັນນີ້ໄປແມ່ນໃຫ້ເຮົາຕົງໄປຫາເມືອງສັງທອງເລີຍ. ຫຼັງຈາກໄປຮອດສາມແຍກສັງທອງ ລະກະລ້ຽວຊ້າຍ. ລາວໄດ້ຊັກລົງໄປຫົວລະ ຜູ້ໜຶ່ງມາດຶງເອົາ ຫົວເຊີຍນະເອີຍ ພຸ້ນນະ. ຄັນເຮົາແມ່ນນະ ຊິບໍ່ຫົວແອກໆ ຫຼືວ່າພໍ່ບໍ່ກ້າຫົວເນາະ. ລາວຫຼົງ ອາດຈະເປັນຫົວໜ້າກະໄດ້. ແມ່ນ ອາດຈະເປັນຫົວໜ້າກະໄດ້ ບໍ່ກ້າຫົວ. ກຶບໃນໃຈ ເຈີອ້າຍບໍ່ສົນໃຈ. ໄອ້ວຽງນີ້ຫົວໂລດແຫຼະ ໄອ້ວຽງນະ. ອັນໄປອ່າງນ້ຳມູມ ລົດເຂົາຄາ ເພິ່ນກະໄປຢືນຫົວກັນກັບໄອ້ແຫຼະ. ບໍ່ໄດ້ຢືນຫົວ ແຈັກກັບແຈັກໄປກະ ເຂົາໄປຖ່າຍຣີ ກ້ອງກະສະຫຍາຍໄປຕາມໄປ ແປັບດຽວມັນກະເກີດໄດ້ນະ ພາບບໍ່ມິນນະ ມັນກະສ່ອງເນາະອອກມາ. ອໍ ນີ້ບໍ່ ລາວມາຖ່າຍຢູ່ນີ້ບໍ່? ອັນນີ້ລາວຈອດທາງໜ້າ ລົດລາວມາທາງໜ້າ ບີບແກເອົາລະນີ້. ບໍ່ແມ່ນ ບໍ່ແມ່ນລົດລາວ 8759 ຂີ່ໄປກ່ອນ ລາງເທື່ອລາວກະໄປຖ່າຍຢູ່ເນາະ. ບໍ່ເຫັນລົດລາວນະ ຈອດຢູ່. ເຂົາວ່າຮອດສາມແຍກ ແມ່ນລາວໄປຖ່າຍອີກສາມແຍກໜຶ່ງ. ຈັ່ງນັ້ນເຂົາກະແລ້ວດອກ ຖ່າຍນະຄາວດຽວ. ໂຕນີ້ຈະເປັນທາງເຂົ້າຕາດວັງມ້າເດີ, ມັນຈະເປັນທາງແດງແບບນີ້ໄປໄລຍະໜຶ່ງ ແລ້ວມັນຊິມີທາງປູຢາງຕໍ່. ມັນຊິມີປ້າຍຂຽນບອກຢູ່ ເປັນປ້າຍສີແດງຢູ່ຝັ່ງນັ້ນ ຂຽນວ່າທາງໄປຕາດ. ຖ້າວ່າເຈົ້າມາແຕ່ທາງນະຄອນຫຼວງເນາະ ທາງນີ້ແມ່ນມາແລ້ວ ຮ່ອມມັນຊິຢູ່ເບື້ອງຂວາມື. ສຳລັບທາງເຂົ້າຕາດວັງມ້ານີ້ ຂ້ອຍຊິປັກໝຸດໂລເຄຊັນຮອດແຕ່ນີ້ເດີ, ເພາະວ່າຢູ່ໃນຕາດຫັ້ນແມ່ນມັນບໍ່ມີສັນຍານ ແລະ ມັນປັກໝຸດໂລເຄຊັນບໍ່ໄດ້. ຂ້ອຍຊິປັກໝຸດໂລເຄຊັນຮອດຈຸດນີ້. ຫຼັງຈາກທີ່ເຈົ້າມາຮອດຈຸດນີ້ລະ ໃຫ້ເບິ່ງວິດີໂອຂ້ອຍ, ດຽວຂ້ອຍຊິພາໄປວ່າໂຄ້ງລ້ຽວທາງໃດ ແຍກໃດໄປໃສ. ແລະ ວິດີໂອນີ້ຂ້ອຍຊິຖ່າຍລະອຽດພໍສົມຄວນ ແລະ ມັນອາດຈະຍາວໜ້ອຍໜຶ່ງ. ຖ້າວ່າເຈົ້າເບິ່ງວິດີໂອນີ້ຈົບ ແມ່ນເຈົ້າໄປຕາດວັງມ້າໄດ້ດ້ວຍໂຕເອງໄດ້ເລີຍ. ຫຼັງຈາກທີ່ເຈົ້າລ້ຽວຂວາເຂົ້າມາແລ້ວ ບາດນີ້ກໍຂີ່ຊື່ໄປເລີຍ. ເຂົ້າໄດ້ແລ້ວ. ຈັກຄົນໄປຂີ່ເຊິ່ງໃນວຽນນີ້? ອ້າຍຂີ່ຄົນດຽວ ລາວໃຫ້ພະນັກງານລາວຂີ່ນຳ. ລາວກໍເອົາພະນັກງານລາວ ຜູ້ເສື້ອຟ້າເດ້ ພະນັກງານລາວ. ເອົາ ອ້າຍນີ້ກໍໄດ້ ຜູ້ຈັດການ ຜູ້ຈັດການເດ້. ອ້າຍນະເປັນຜູ້ຈັດການ ຜູ້ຈັດການແຕ່ເຮັດທຸກຢ່າງ ແຕ່ເຮັດທຸກຢ່າງເບິດ. ແມ່ນ ເປັນຜູ້ບຸກເບີກກັບເຈົ້າຂອງຫັ້ນເດ ແບບຜູ້ທີ່ໄວ້ວາງໃຈທີ່ສຸດຊີ້ນະ ເປັນຫຼານລາວ. ແຕ່ວ່າມາກິນຂອງຢາກອີ່ຫຍັງລາວກໍບໍ່ໄດ້ແພງຢູ່ນະ ແຕ່ລາວຈະເນັ້ນແບບອາຫານທີ່ທຳມະຊາດຊີ້ນະ ອາຫານທີ່ແບບບ້ານໆ ຄົນລາວເຮົາຫັ້ນນະກິນ ລາວຈະເຮັດແນວນັ້ນ. ລາວຈະບໍ່ໄດ້ເຮັດແບບອາຫານຕ່າງປະເທດ ແກງໜໍ່ໄມ້ບໍ ປີ້ງປາ ກໍຄືແບບປີ້ງປາທຳມະຊາດຊີ້ນະ. ແມ່ນ ມື້ນັ້ນເຮົາໄປກິນຫັ້ນເດ ກໍຍັງຖືກໆເນາະ ເຮົາໄປກິນເບິດແສນ ແສນປາຍນີ້ແຫຼະ ພີ່ເອີຍ ສັ່ງຂອງລາວເບິດ. ຍັງຂາຍຈຳນວນຫຼາຍ. ແມ່ນ ລາວໄປເຫັນຄລິບ ລາວໄປເຫັນຄລິບອ້າຍວຽນ ລາວກໍຕິດໃຈ. ມີທັງອ້າຍວຽນຣີວິວປັດຈຸບັນ. ແມ່ນ ລາວວ່າລາວຢາກສະໜັບສະໜູນອ້າຍວຽນ. ແຕ່ກ່ອນຫັ້ນແມ່ນ ແຕ່ກ່ອນຫັ້ນລາວເປີດເປັນແບບໃຫ້ເຂົາເຈົ້າກິນຄືຖ້ຳຈັງຫັ້ນນະ ພວກນ້ອງ ຕົກກິນດື່ມແບບເຮຮາຈົນເດິກຈົນດື່ນຫັ້ນນະ. ແລ້ວມື້ໜຶ່ງຫັ້ນລາວມາເຂົ້າຝັນ ລາວວ່າມາເຂົ້າຝັນແລ້ວບອກວ່າ ອັນ ຖ້າວ່າເຈົ້າຢາກຮັ່ງຢາກມີຫັ້ນນະ ຂ້ອຍຊິຊ່ວຍເຈົ້າ ແຕ່ຂ້ອຍຂໍໃຫ້ເຈົ້າແບບເຮັດແບບເຈົ້າດື່ມຊີ້ນະ ເຮັດແບບເອົາມາທ່ຽວ ຮອດຍາມແບບ 6 ໂມງ 7 ໂມງແລ້ວລາວກໍປິດຊີ້ນະ ບໍ່ໃຫ້ຮອດ 8 ໂມງຊີ້ນະ ບໍ່ໃຫ້ເຂົາກິນເຫຼົ້າກິນເບຍຢູ່ຫັ້ນ ມີແຕ່ມາທ່ຽວຂີ່ສະຫຼອກສະລິງຂຶ້ນຊົມທຳມະຊາດ ແລ້ວກໍຊົມຖ້ຳອີ່ຫຍັງຫັ້ນແຫຼະ. ແລະ ບໍ່ແມ່ນທ່ຽວແບບຄືແບບເຮັດຫາກິນເອງ. ແມ່ນ ແບບບໍ່ເຮັດຄືຖ້ຳຈັງ ເປີດເພງບຶ້ມບອມບຶ້ມບອມຫັ້ນນະ ລາວບໍ່ມັກ ຜູ້ນັ້ນຫັ້ນນະ ຜູ້ຖ້ຳໂຕນັ້ນຫັ້ນບອກວ່າບໍ່ມັກ ຄັນເຈົ້າເຮັດໄດ້ແລ້ວຂ້ອຍຊິໃຫ້ເຈົ້າຊີ້ນະ ລາວກໍປະຕິບັດຕາມ ລາວກໍເຮັດໄດ້ ແຕ່ຫັ້ນມາລາວກໍອູ້ຟູເລີຍ ລາວວ່າ ລາວກໍມີຂຶ້ນຟຶດໆໆໆເລີຍຊີ້ນະ. ແລ້ວລາວກໍເລີຍປະຕິບັດຕາມ ລາວມີລູກລາວຫັ້ນກໍຊື້ຜ້າມາຈາກຖ້ຳນາງຟ້າ ເອື້ອຍກໍວ່າ ເອີ ແມ່ນລູກລາວຜູ້ຍິງ ລາວໄດ້ລູກຜູ້ຊາຍ ລາວກໍເອົາຮູບ ດຽວນີ້ຫັ້ນ ທາງໜ້າຖ້ຳນາງຟ້າຫັ້ນ ລາວກໍເຮັດອັນສານພະພູມໃຫ້ເພິ່ນເດ້. ລາວວ່າມັນມີແທ້ໃດ໋ ລາວບອກພວກເອື້ອຍວ່າມັນມີແທ້ໃດ໋ ລາວວ່າ ແບບລາວເຊື່ອຊີ້ນະ ລາວວ່າ. ແມ່ນຖືກຫຼືວ່າຫຍັງ? ໜ້າຈະຖືກຕິດ ລາວມີຄວາມເຊື່ອ ແລ້ວລາວກໍເລີຍແບບ ເຫັນບໍ່ ຖ້ຳຈັງ ລາວວ່າເຂົາເປີດເພງບຶ້ມບຳ ບຶ້ມບຳ ບຶ້ມບຳ. ແມ່ນ ແບບເຮົາໄປນະກໍແບບວ່ານັ່ງທະເລ ແລ້ວກໍຟັງເພງ ທາງນີ້ກໍເປີດມາ ທາງນັ້ນກໍເປີດໄປ ທາງນີ້ກໍເປີດມາຢູ່. ລາວວ່າແຕ່ກີ້ຫັ້ນລາວກໍເປີດແບບນັ້ນແຫຼະໂຈ້ ລາວວ່າມີຈີນມີອີ່ຫຍັງມາກິນ ລາວວ່າເດິກດື່ນທ່ຽງຄືນ ແລະລາວບໍ່ມັກ. ຈະໄປຖ້ຳແລ້ວກໍບໍ່ຢາກຕ້ອງໄປທ່າແຂກຊີ້ນະ ຕົວນີ້ຄືວ່າໄປກັນໄດ້ ອັນນີ້ ແຕ່ເອື້ອຍຖາມລາວວ່າ ໂຕຄົວໂຕທີ່ເຮົາຂ້າມຫັ້ນນະໂຈ້ ເຂົາເກັບຫັ້ນນະ ອັນເປັນຂອງລາວບໍ່? ລາວເວົ້າວ່າບໍ່ແມ່ນ ລາວວ່າເປັນຂອງບ້ານ ແຕ່ລາວຫັ້ນກຳລັງສຳປະທານເອົາຄົວຫັ້ນ ແລະລາວຫັ້ນຊິບໍ່ໃຫ້ຜູ້ນັ້ນເກັບ ລາວວ່າຊິເຮັດແບບຮັບສົ່ງລູກຄ້າເລີຍຊີ້ຫັ້ນນະ ລາວຊິເຮັດຫັ້ນນະ. ເສຍຄ່າເຂົ້າແລ້ວກໍ 50 ພັນ. 40 ເອີ ຄົວຫັ້ນເທົ່າໃດ 20 ພັນ. ອ້າຍວຽນຖາມອີ່ຫຍັງກໍສອງສາມເທື່ອແລ້ວບໍ່ຕອບ. ຕາຊ່າງຂະໜາດນີ້. ຖາມມາຕໍ່ໜ້າຕໍ່ຕານີ້ແຕ່ບໍ່ຕອບນະ ຖາມມາຕາມທາງຫຍັງ. ໂອ້ຍ ຂີ້ຝຸ່ນຈົນບໍ່ເຫັນ ຈົນບໍ່ເຫັນຮອດອັນນັ້ນລົດໂຈ້ເອີຍ ຈົນໄປລ້າງລົດອ້າຍນະ ອ້າຍເຈົ້າຜູ້ລ້າງລົດ ຄັນລາວເອົາ 2 ແສນ ເອື້ອຍກໍຊິໃຫ້ລາວມື້ນະ. ອັນລາວຖາມອ້າຍວຽນວ່າ ເຈົ້າໄປຕ່າງແຂວງມາບໍ່ ລາວ ຂີ້ຝຸ່ນຈົນ ຊິຢູ່ໂດນ. ທາງຊ່ວງແລກທີ່ເຂົ້າມາຫັ້ນຊິເປັນທາງດິນແດງເດີ ໂຕນັ້ນຫັ້ນແມ່ນເຂົາເຈົ້າກຳລັງຊິກໍ່ສ້າງ ເຂົາເຈົ້າກໍຊິເຮັດປູຢາງຄືກັນ ໄລຍະໜຶ່ງດອກ ບໍ່ໄດ້ໄກຫຼາຍ ຂີ່ມາໄລຍະໜຶ່ງມັນຊິເຈີທາງຢາງ ບາດນີ້ຊິເປັນທາງຢາງໄປເລີຍ. ຕອນນີ້ຍັງບໍ່ຮອດບ່ອນລ້ຽວບ່ອນໂຄ້ງເທື່ອ ຂີ່ຊື່ເລື້ອຍໆເລີຍ ຕັ້ງແຕ່ເຂົ້າຮ່ອມຕາດມາ ແລ້ວກໍຂີ່ຊື່ເລື້ອຍໆ. ໂຈ້ນີ້ຍັງບໍ່ທັນໄປຕ່າງປະເທດ ໂຈ້ນະໜ້າຈະໄປ ຕ່າງປະເທດ ປະເທດໄທແຫຼະ. ແມ່ນ. ເອົາ ຈັກວ່າຊິພາໄປຂີ່ ໄປຫາຜູ້ບ່າວຂີ່ບິກໄບວ່າຊັ້ນ. ໂອ້ເນາະ. ແມ່ນ. ມັນຄັກບໍ່? ເບິ່ງດູຊິ ແຕ່ເອື້ອຍຄືບໍ່ມັກປານໃດວະ. ເຮົາເບິ່ງມັນກໍຄືທຳມະດານະ. ແມ່ນ ເອື້ອຍບໍ່ມັກ ເອື້ອຍລະບໍ່ໄດ້ຢາກ. ມາຮອດນີ້ມັນຊິມີສາມແຍກເດີ ແຕ່ວ່າເຂົາເຈົ້າມີປ້າຍໃຫ້ລະ ດຽວນີ້ເຮົາລ້ຽວໄປຕາມປ້າຍເລີຍ ລ້ຽວຂວາເດີ. ຢູ່ ຢູ່ນີ້ຫັ້ນ ຊ່ວງນີ້ເຂົາເຈົ້າກຳລັງແປງທາງຢູ່. ມາຮອດສາມແຍກໂຕນີ້ຫັ້ນ ແມ່ນຈະ ຕໍ່ໄປຈະເປັນທາງແດງ ທາງແດງໜ້ອຍໜຶ່ງດອກ ເຂົາເຈົ້າຈະແປງທາງຊ່ວງນີ້. ເຂດແຖວບ້ານນີ້ເຂົາກໍໄດ້ທາງນຳຢູ່ແລ້ວເນາະ. ໂອ້ຍ ນີ້ນະ ເຂົາເຈົ້າປຸກເຮືອນ ເຂົາຊິປຸກເຮືອນ ປຸກເຮືອນເດີ. ແມ່ນເຮືອນ. ລົດເປັນອະໄລ? ມາຮອດນີ້ແມ່ນໃຫ້ລ້ຽວຂວາເດີ ລ້ຽວຂວາ ຂ້າມຂົວໄປເດີ. ຂ້າມຂົວໂຕນີ້ໄປ. ນ້ຳແຫ້ງຢູ່ໄດ໋. ແມ່ນ ຈັກນ້ຳອີ່ຫຍັງເນາະ. ຊັອກໂກແລັດ ໂອວັນຕິນ. ຫຼັງຈາກຂ້າມຂົວມາແລ້ວ ມັນຊິມີສາມແຍກ ລ້ຽວຊ້າຍເດີ ສາມແຍກບ່ອນນີ້. ເຄີຍບອກໄດ້ຄຳໂຕນີ້ ເວລາເຫັນນ້ຳມາເລີຍນະ ສີໂອວັນຕິນ. ເຮົາກໍໃກ້ໆຄຽງລຸ້ນພວກເຈົ້າຢູ່ເດ້. ແມ່ນ ພິງກໍຍັງໃກ້ຄຽງ ມັນກໍທັນກັນ. ແຕ່ພິງນີ້ເປັນເຈນໃໝ່ແລ້ວເດ້ເນາະ. 2003 ເຈນ 4 ເພາະເຮົາເຈນ Y ເຈນ 4 ນະເຈ້. ເຮົາຂາຍສະເພາະເຮົາເຈນ Y ເຈົ້າກໍບວກໃສ່ກັນເລີຍ. ແມ່ນ ເປັນເຈນ 4 ຕ່າງແຕ່ເຮົາແບບວ່າເກີດກ່ອນຊື່ໆເນາະ. ເຂົາເຈົ້າລວມກັນມາຫຼາຍປີແລ້ວ ເປັນເຈນ 1. ມາຮອດນີ້ມັນຈະມີສາມແຍກ ສີ່ແຍກ ແມ່ນໃຫ້ໂຄ້ງລ້ຽວຊ້າຍໄປຕາມທາງໃຫຍ່ເດີ. ໂອ້ຍ ອ້າຍຫວຽດຈື່ບໍ່ນີ້ເພິ່ນວ່າ ເປັນຫຼາຍຫ້ອງຫຼາຍແຍກ. ຖາມເດ້ ຕອນມາທຳອິດຖາມເບິດ ອ້າຍຫວຽດຖາມເບິດ. ຊ່ວງນີ້ເຂົາເຈົ້າກຳລັງແປງທາງຢູ່ ຕັ້ງແຕ່ຂົວມາຍັງບໍ່ທັນປູຢາງ ມັນຈະເປັນທາງແດງໄປເດີ. ນັ່ງກັນກໍຊິວ່າມັນຍາກ. ເອົາ ມັນຕ້ອງດັບເລີຍ. ເອີ ມັນຕ້ອງດັບ ມັນຮ້ອນແລ້ວມັນດັບຈໍໃຫ້. ຕົກໃຈເບິດ. ແມ່ນ ຄິດວ່າບໍ່ບັນທຶກ. ບອກກັນໄປຢູ່ດີໆ. ຄ້າຍໆຄືໂທລະສັບເນາະ ມັນກໍເລີ່ມມືດເຂົ້າ ມືດເຂົ້າ. ແມ່ນ ດັບເລີຍ. ເອີ ມັນກໍປິດໃຫ້ເອງອີກໄດ໋ພິງ. ຕອນນີ້ມາຮອດທາງຢາງຄືເກົ່າລະ ມັນຈະມີຮ່ອມຊອກແຊກໜ້ອຍໜຶ່ງ ຕັ້ງແຕ່ບ່ອນຂົວມາຫາເຮືອນປະຊາຊົນຫັ້ນໜ້ອຍໜຶ່ງ ແລ້ວກະອອກມານີ້ກະຊິເປັນທາງປູຢາງປົກກະຕິ. ບາດນີ້ເຮົາຕົງໄປເລີຍ ຂີ່ຊື່ໄປເລີຍ. ວຽກຢູ່ພູວຽງຫັ້ນກໍມີລົດທະຫານນຳ ຊ່ວງເອື້ອຍປີເອື້ອຍໄປ. ດຽວນີ້ເຊົາແລ້ວ. ຕອນນັ້ນຍັງມີແມວຢູ່ຕອນນັ້ນນະ ແຕ່ດຽວນີ້ຫັ້ນມັນເບິດແລ້ວ. ອໍ ແບບເຂົາເຈົ້າ ແມວຫັ້ນພວກລາວກາງໄວ້ແບບ ຜູ້ບ່າວວາງມາ ເຂົາຢາກເປັນແບບອີກຂອງເຂົາຫັ້ນນະແຈັກ. ແລ້ວບັດນີ້ຫັ້ນເຂົາບໍ່ຍອມຮັບ ເຂົາໄປພັກດຽວກັນ ແລ້ວເຂົາກໍຕໍ່ຕ້ານ ເອີ້ນເອື້ອຍ ອ່ະ ມຸນມອ ໄປແບບເຂົາເອີ້ນໄປກິນເຂົ້າຫັ້ນນະ ຄຳໂມຫັ້ນແປວ່າໄປ ນມ ຫັ້ນກິນເຂົ້າ ເຂົາວ່າ ອໍ ເອື້ອຍກໍໄດ້ເປັນຄຳເປັນຄຳ ອໍ ເອື້ອຍກໍ ມຸນມອ ແມ່ນ ມຸນມອ ໃຫ້ເປັນພາສາ ແມ່ນ ສະຫຼະອອກ ແບບຊັ້ນ ເອົາ ຕອນນັ້ນຂີ່ລົດຖີບເຂົ້າໄປສວນຢາງ ປົບມາ ເຫັນເຂົາເຈົ້າມາຖີບລົດຖີບແລ່ນເລີຍ ຢ້ານ ລົດຖີບມັນແລ່ນ ພໍ່ມາເອົາໃຫ້. ຂີ່ມາໄລຍະໜຶ່ງຈະມີສາມແຍກ ໂຕນີ້ແມ່ນໃຫ້ເຮົາໄປຊື່ຕາມທາງປູຢາງເລີຍເດີ. ແມ່ນມັນເທ່ ແມ່ນ ບັດຕໍ່ມາເອື້ອຍກໍຮູ້ສຶກບໍ່ ຊົງລຸຍນະ ແມ່ນ ເພາະວ່າລົດໄຖຄາກໍໄດ້ແບບມາຈາກພໍ່ນີ້ເພິ່ນຫັ້ນແຫຼະ ໜ້າຈະແມ່ນ ເອົາເງິນສ່ຳນີ້ເກີດກ່ອນເພິ່ນ ເຮົາຢ້ານມັນກອບເບັນຢູ່ ໄອ້ຄາແບບເບັນໂຕນັ້ນ ເຂົາກໍວ່າກອບເດ້ແຈັກ ເອື້ອຍກໍເຫັນເຂົາເອົາລົງວ່າກອບແບບເປະໆເລີຍ ເປັນເລີຍ. ລາວຄືຂີ່ກາງ ເຈ້ ອັນນັ້ນນະ ຂ້າກໍເຫັນຂ່າວນະ ອໍ ເຈ້ ຕຶກເບີດຄາລີຟາໃນປະເທດດູໄບຫັ້ນນະ ຍັງບໍລິສັດຊຳຊຸງໄດ້ສ້າງ ເປັນຂອງຊຳຊຸງ ແມ່ນ ຊຳຊຸງສ້າງ ແຕ່ລະມື້ນະເນາະ ເຮົາກໍບອກເຂົາເຈົ້າເອົາໄດ້ ໂອ້ ແມ່ນວ່ານີ້ ຂະໜາດບໍລິສັດອີເລັກໂທຣນິກກໍຍັງມາສ້າງໃຫ້. ຖ້າເຈົ້າມາຮອດພູໂຕນີ້ແມ່ນໃກ້ຊິຮອດແລ້ວ. ຫຼັງຈາກທີ່ຂຶ້ນພູໂຕນີ້ໄປ ເຈົ້າກໍຊິເຫັນໂຄງການນາຂັ້ນໄດທີ່ເຂົາເຈົ້າກຳລັງເຮັດຢູ່ ຍັງບໍ່ທັນແລ້ວ. ຄືໄຊສົມບູນເນາະ. ຈັກໜ່ອຍຊິເຫັນນາຂັ້ນໄດ ງາມເດ້. ນີ້ເດ້ ມັນຊິມີອັນນີ້ ຕົວນີ້ຈະເປັນປະຕູທາງເຂົ້າໄປຕາດເດີ ກະເຂົ້າປະຕູນີ້ໄປເລີຍ. ມີຮ້ານອາຫານ ຫ້າມລ່າສັດ ລ່າສັດ. ຮອດໄວເນາະ ໄອ້ວຽດ ເຮົາມາຕອນນັ້ນຮອດສາຍ ທາງດີ. ຫຼັງຈາກເຈົ້າເຂົ້າປະຕູມາແລ້ວ ມັນຊິເປັນທາງແດງເດີບັດນີ້ ແຕ່ວ່າເປັນທາງແດງທີ່ດີ ບໍ່ຄ່ອຍມີຂຸມປານໃດ. ສິ່ງທີ່ມີກໍຄືຂີ້ຝຸ່ນນີ້ແຫຼະ. ວິວນີ້ເນາະ ອະລັງການ ຟັງແລ້ວເປັນຕ່າງປະເທດ. ບ້ານນິນຈາ ບ້ານນິນຈາ. ກິນບານິຊິ ອັນແບບບໍ່ຢາກປານໃດ ກິນນີ້ບໍ່ແຊບ. ເຕັມໆ ສະສົມ. ບໍ່ ພວກນີ້ມາຖ່າຍຮູບ ຢູ່ຕ່າງປະເທດແຖວນີ້ນະ ເນາະ ມັນເທ່ດີນະແຖວນີ້. ເອົາງ່າຍໆ ກໍຄັນວຽງຈັນແບບວ່າ ຫຼໍ່ສຸດໃນ ມີແບບວ່າຖ່ານຜອກຖ່ານພູຫຍັງແດ່ ຄືຊິຄັກເນາະ. ມັນຄືບວກເຍີແທ້. ພູເຮົາດັບເນາະ ເຮົາຂຶ້ນຢູ່ພູສູງ ມັນສູງ. ນັບຕັ້ງແຕ່ເດີນທາງມາ ບ່ອນນີ້ຄືບ່ອນທີ່ເປື້ອນທີ່ສຸດລະ ມີນ້ຳໜ້ອຍໜຶ່ງດອກ. ອິນເດຍເຂົາຈະເຮັດຄລິບຫຍັງກໍເຮັດລົດຈັກຂີ່ໄປໂຕນຂຸມເນາະ. ຄົນທີໜຶ່ງມາກໍໂຕນ ຄົນທີສອງມາໂຕນ ຄົນທີສາມມາໂຕນ. 6 ລ້ານ 6 ລ້ານ. ເຊໆ ໄປເລີຍ. ຖ້າບໍ່ມີເງິນກໍບໍ່ແຈກ ແຈກບໍ່ແທ້. ລາວກອງຂັບເປັນກິໂລແລ້ວວ່າ. ມາຮອດນີ້ມັນຈະມີສາມແຍກເດີ ໃຫ້ລ້ຽວຊ້າຍ ມັນຈະມີປ້າຍບອກຢູ່. ຖ້າວ່າລົງໄປທາງເບື້ອງຊ້າຍນີ້ຈະເປັນລົງໄປໂຄງການນາຄັນໄດ ແຕ່ວ່າຕາດເຮົາຕ້ອງໄປຕໍ່ຄືລ້ຽວຊ້າຍ ແລ້ວມັນກໍຈະເປັນທາງຂຶ້ນພູໜ້ອຍໜຶ່ງ ແຕ່ວ່າທາງດີເດີ. ເອົາລົດຖີບໄປລຸຍເນາະ. ມາໄດ້ທຸກປະເພດເລີຍລົດ. ເຂົາເຈົ້າອັນເຂົາຊື້ໄວ້ກະສຽນ ເຂົາເຈົ້າກໍມາທ່ຽວນີ້ຊີ້ເນາະ. ແມ່ນ. ແຕ່ວ່າແບບວ່າມີເງິນເດືອນກິນແລ້ວກໍຈະຊິໄປເຮັດຫຍັງ ໄປທ່ຽວ. ໄດ້ເງິນເດືອນແບບບໍ່ຕ້ອງທຳງານ. ມັນກໍເປັນອັນຄວາມສຸກຂອງເຂົາເດ້ ມັນກໍເປັນການອັນອອກທຣິບຂອງເຂົາຄືກັນ. ແຕ່ວ່າຕອນອອກທຳອິດນີ້ຢາກວ່ອງໆ ໄດ໋ ຢາກເປັນຄວາມຮູ້ສຶກທີ່ແບບເຮົາເຄີຍໄປວຽກ ປັບໂຕບໍ່ໄດ້. ແມ່ນ. ໂອ້ ມັນເຮັດຄັນໄດ ຄັນໄດ. ອີແມ່ຫັ້ນເດ ເຈົ້າເວົ້າວ່າ ຄັນຜູ້ທີ່ຢູ່ ຫຼັງຈາກທີ່ເຈົ້າຂີ່ຂຶ້ນພູມາບ່ອນນີ້ ເຈົ້າກໍຊິເຫັນພາບມຸມກວ້າງຂອງໂຄງການນາຄັນໄດເລີຍ. ໂອ້ ນາ ແຕ່ວ່າ ແມ່ນນາ ໂຄງການນາຄັນໄດເຂົາເຮັດ. ໄທຢູ່ໃສ ໃສ່ໂຕຄວາຍ. ບໍ່ຮູ້ເດ້ ແຕ່ເຂົາວ່າເປັນນາຄັນໄດ. ໂຄງການນາຄັນໄດ. ອາດຈະມີທາງຂຶ້ນນະ ແຕ່ເທ່ດີເນາະ. ເຂົາເອົາລົດຈົກນີ້ແຫຼະມາເກຍ ມາຫຍັງ ມາຫຍັງ. ອໍ ຕົວນັ້ນ ດຽວວັນນັ້ນອ້າຍຊິພາຂຶ້ນໄປ. ໂອ້ ຂຶ້ນມາສູງກວ່ານີ້ ເປັນພູເລີຍເນາະ. ມັນຊິເປັນອ່າງເກັບນ້ຳ. ໂອ້ ເຮົາບໍ່ໄດ້ຂຶ້ນນີ້ເນາະ ເຮົາໄປຊື່ໆ. ມາຮອດຈຸດນີ້ມັນມີສາມແຍກ ໃຫ້ເຮົາລ້ຽວຂວາເດີ ບໍ່ໃຫ້ຂີ່ຊ້າຍຂຶ້ນພູ ມັນຈະມີປ້າຍບອກຢູ່ດອກ. ໃກ້ຊິຮອດແລ້ວ. ເອົາ ມັນຄືຂຽນຢູ່ໃນປ້າຍວ່າຫ້າມນຳອາຫານເຂົ້າມາ. ອັນເຮົານຳມາໄດ້ຢູ່ ແຕ່ເຮົາກໍຕ້ອງເສຍຄ່າຫັ້ນໃຫ້ເຂົາ ຄ່ານັ່ງຕູ້ຫັ້ນ 100,000 ບອກເຂົາວ່າ ລາຄານຳອາຫານຫັ້ນກໍ 100,000 ກໍເປັນ 200,000 ເຂົາວ່າ ຄືເຫັນຫຼາຍຄົນຖ່າຍນະ ເຂົານຳອາຫານມາໄດ້ຢູ່ ພຽງເພາະວ່າມັນກໍບໍ່ໄດ້ມີໃຜຂາຍຊີ້ນະ. ແທ້ ໄປໃສກໍມາກິນຢູ່ເນາະ ກໍຢ່າໃຫ້ມັນເປື້ອນເນາະ. ເດ້ ຮອດແລ້ວ. ນີ້ເດ້. ໂອ້ ອັນນີ້ຫວາ. ນີ້ເດ້ເທີ ເຮົາພາກັນຖ່າຍແມ່ນ. ຂີ່ເຂົ້າມາໄກເຕີບ ເຈົ້າຊິເຫັນພາບຂອງຕາດສວຍງາມມາແຕ່ໄກເລີຍ. ປ້າ ລົດຫຼາຍອີ່ຫຼີເວີຍ ເຮົາຊິມີບ່ອນ ເອົ້າ ເອີ ແຄມປິງຢູ່ຫວາ. ລົດຫຼາຍແທ້ມື້ນີ້. ເຮົາຊິມີບ່ອນຈອດຢູ່ຫວາ ເຮົາຊິມີບ່ອນ ແມ່ນ ເຂົາຂີ່ອອກ ມັນເປັນ ບໍ່ມີບ່ອນ. What is that? ພຸ້ນ ເຮົາໄປແຄມປິງຢູ່ເທິງພຸ້ນແຫຼະ. ເຮົາມີອັນນັ້ນເຕັນຢູ່ຈ້າ. ແມ່ນ ເຮົາມີເບິດ ເຮົານັ່ງໜ້າຕາດກໍໄດ້ເຮົານະ. ຖ້າເຊົ່າເຮົານະ. ແມ່ນ ມີໂຕະຢູ່ໃດ໋ ພິງໂຕະຕ່າງກໍມີເບິດ. ຄືວ່າເຂື່ອນ ບໍ່ແມ່ນເຂື່ອນເນາະ. ບໍ່ ມັນເປັນອ່າງເກັບນ້ຳຢູ່ເທິງ. ອ່າງເກັບນ້ຳຢູ່ເທິງ. ຖ່າຍລົງຕິກຕັອກຫຼາຍຢູ່. ມີໂຊນໜຶ່ງດັງໆ ນີ້. ບໍ່ ມັນຖ່າຍກັນຂຶ້ນຟີດເຂົາວ່າເຂົາເຮັດທີ່ນີ້. ໂອ້ ງາມໃດ໋ ອະລັງການຢູ່ໃດ໋ເຮົາ. ໂອ້ ເຂົາປິດເນາະ ບໍ່ໃຫ້ຂຶ້ນ. ເຂົາບໍ່ໃຫ້ຂຶ້ນຫວາ? ເອີ ເຂົາປິດປະຕູ ເຂົາບໍ່ໃຫ້ຂຶ້ນ. ໂອ້ ບໍ່ ໄຂຢູ່ ຢູ່ເທິງ ໄຂຢູ່. ຜູ້ນີ້ຄືຈອດເທິງຫວາ? ຢູ່ລຸ່ມມີບ່ອນຢູ່ຫັ້ນເດ ລາວມາກາງເຕັນຢູ່ນີ້. ຈອດທີ່ບອກ ຂຽນວ່າຫ້າມຂຶ້ນໄປເທິງຕາດ. ເອີ ບໍ່ໃຫ້ຂຶ້ນ. ຢ້ານເສຍຄວາມລັບອະ. ບໍ່ແມ່ນລົດບັກຟ້າ. ຢ້ານເສຍຄວາມລັບ ພວກເຮົາ. ໜ້າກະບະຄັນນີ້. ກູເຂົາຈະຖິ້ມຂີ້ເຫຍື້ອຫຼາຍໆນະ ນີ້ ຕໍ່ກະຕຸກ ມີບ່ອນຈອດຢູ່ເດ້ ເຫັນບ່ອນວ່າງ. ເຮົາຫຼິ້ນນ້ຳໄດ້. ຂະໜາດຢູ່ສູງໆ ຍັງຮູ້ສຶກວ່ານ້ອຍໆເນາະ. ອາບໄດ້ຊະ. ຕອນເອື້ອຍມາຫັ້ນຍັງບໍ່ຊັນຮອດນີ້ ເຂົາຂຸດລົງໃໝ່. ຕອນເອື້ອຍມາຫັ້ນ ເຮົາຈອດລົດ ເປັນສີນີ້ແຫຼະ. ຝົນຕົກຊິບໍ່ເນາະ ປົກກະຕິທຳມະຊາດທາງເທິງມັນຕ້ອງເປັນສີນ້ຳເງິນ ຈິກເຂົ້າໄປເຫັນໝາກເຄມີເຕັມໄປໝົດເລີຍ. ບໍ່ ໂຕຢູ່ເທິງຫັ້ນມັນເປັນອ່າງເກັບນ້ຳທຳມະຊາດ. ປ້າ ຫ້ອງນ້ຳກໍມີຄົນ ມີຄົນລຽນຄິວຫວາ? ຄົນຫຼາຍອີ່ຫຼີ. ຄຸນອະນິມັດ ຄຸນຕາດບາງມ້າ ເປັນແລນມາກແຫ່ງໃໝ່ເນາະ. ຕູບເຕັມ. ຕອນເຮົາມາເຮົາເຂົ້າອັນນີ້ເນາະ ເຂົ້າຕັນ. ແມ່ນ. ຂຶ້ນກັບເມືອງສັງທອງບໍ່? ເມືອງສັງທອງ. ອັນນີ້ກໍລົດໄຟຟ້າຕົວໃດເນາະ ເຮົາເຫັນຢູ່ EV ນີ້ເດ້ ລົດໂຕພິງຊິເອົານະ ຄ້າຍໆ ແມ່ນ. ເບິ່ງບ່ອນຈອດລົດກ່ອນ. ຂ້ອຍລົງກ່ອນແມ່ ຂ້ອຍໄປເຂົ້າຫ້ອງນ້ຳ. ເອົາໄປ. ໄປແລ້ວຂ້ອຍຍ່າງເນາະ. ເອົາໄປ. ທາງມັນຈະຊັນຢູ່ບ່ອນແຕ່ສ່ຳນີ້ແຫຼະ ບ່ອນທາງຂຶ້ນທາງລົງໂຕມາຫາຕາດນີ້ແຫຼະ. ທາງມັນຈະຊັນແຕ່ບ່ອນນີ້ ແລ້ວກະບ່ອນອື່ນໆແມ່ນຈະບໍ່ຊັນປານໃດ ມີແຕ່ຊັນແຕ່ບໍລິເວນນີ້ຂຶ້ນໄປເຖິງຫາທາງພຸ້ນ. ໂຕນີ້ ບ່ອນນີ້ຈະເປັນບ່ອນທີ່ຊັນທີ່ສຸດໃນລະຫວ່າງທີ່ເຮົາມາຕາດບາງມ້າ. ມັນຈະຢູ່ໜ້າຕາດນີ້ເລີຍ ທາງລົງມາຫາຕາດນີ້ ມັນຈະຊັນແຕ່ບ່ອນນີ້ເດີ. ບ່ອນທີ່ຊັນທີ່ສຸດຂອງຕາດແມ່ນຢູ່ນີ້. ບັນຍາກາດຂອງຕາດວັງມ້າກໍຊິເປັນປະມານນີ້ເດີ. ຢູ່ບ່ອນນີ້ມັນຈະເປັນຄ້າຍໆຂັ້ນໄດ ໄຫຼລົງໄປເປັນຊັ້ນເປັນຊັ້ນ ຫຼາຍຊັ້ນຢູ່ ຈົນໄປຮອດທາງລຸ່ມ. ທາງລຸ່ມມັນຈະເປັນວັງແບບເຂົາເຈົ້າເຮັດໃຫ້ຫຼິ້ນນ້ຳໂດຍສະເພາະເລີຍ. ແຕ່ວ່າໜ້າເສຍດາຍທີ່ນ້ຳມັນຢາກຂຸ່ນໜ້ອຍໜຶ່ງ. ບໍ່ວ່າຢູ່ທາງເທິງທາງລຸ່ມກໍນ້ຳກໍຢາກຂຸ່ນໜ້ອຍໜຶ່ງ. ຢູ່ທາງລຸ່ມນີ້ແມ່ນຄົນຈະເຕັມເບິດເລີຍ. ຕູບທັງໝົດນີ້ແມ່ນເຕັມເບິດລະ. ແລ້ວກະເຂົາເຈົ້າກໍເອົາເຕັນ ເອົາໂຕະ ເອົາຕັ່ງມາເສີມອີກຫຼາຍຢູ່. ແລ້ວກະຢູ່ທາງຫຼັງບ່ອນຕູບຫັ້ນແມ່ນເຂົາເຈົ້າຈະເຮັດເປັນບ່ອນຈອດລົດ. ບ່ອນຈອດລົດກໍເຕັມຄືກັນ ຈົນລົ້ນອອກມາຮອດບ່ອນທາງຂຶ້ນພີ້ນະ. ບ່ອນທາງຂຶ້ນຕາດວັງມ້າພີ້ນະ ເຂົາເຈົ້າຈອດລົດຂຶ້ນ ເຂົາເຈົ້າຈອດລົດມາຫຼາຍ. ສ່ວນບັນຍາກາດທາງເທິງກໍຊິເປັນປະມານນີ້. ເຮົາມາຢູ່ນີ້ກໍເຫັນແບັກກຣາວເປັນຕາດວັງມ້າຢູ່ທາງຫຼັງ. ນີ້ຄືຕອນທີ່ຂ້ອຍຍ່າງຢູ່ນີ້ ເຮົາກໍຈະໄດ້ພາບງາມໆແບບນີ້ ຖ່າຍຮູບຈາກມຸມນີ້ໄປ ຈະເຫັນຄວາມອະລັງການຂອງຕາດວັງມ້າ ເຊິ່ງມັນເປັນພາບທີ່ສວຍງາມທີ່ສຸດເລີຍ. ຂ້ອຍ ຄືຢູ່ຕາດວັງມ້ານີ້ນະ ເຮົາສາມາດນັ່ງໄດ້ທຸກບ່ອນ ນັ່ງໄດ້ທຸກແຈເລີຍ. ເຮົາຊິເອົາໂຕະເອົາຕັ່ງໄປນັ່ງຢູ່ແຈທາງໃນຕິດຕາດວັງມ້າເລີຍກໍໄດ້, ນັ່ງຢູ່ບ່ອນໃດກໍໄດ້ທີ່ມັນມີພື້ນທີ່ທີ່ມັນພໍນັ່ງໄດ້, ແລ້ວກະເຮົາບໍ່ສ່ຽງລົ້ມ ບໍ່ສ່ຽງມື່ນອີ່ຫຍັງ ກໍນັ່ງໄດ້ໝົດທຸກບ່ອນເລີຍ. ເຮົາຊິນັ່ງຢູ່ທາງກາງນ້ຳນີ້ເລີຍກໍໄດ້. ນີ້ ບໍລິເວນແຄມຈັ່ງຊີ້ ເຮົາສາມາດນັ່ງໄດ້ເບິດເລີຍ, ແລ້ວກໍລູກຫຼານກໍສາມາດຫຼິ້ນນ້ຳຢູ່ເຂດນີ້ໄດ້ເບິດເລີຍ. ນ້ຳບໍ່ໄດ້ເລິກ, ເລິກສຸດກໍມີແຕ່ປະມານພຽງເອິກ, ສ່ວນຫຼາຍກໍມີພຽງເຂົ່າ. ລູກຫຼານຄົນເລັກຄົນນ້ອຍຫຼິ້ນນ້ຳໄດ້ສະບາຍໆເລີຍ. ເຮົາຊິນັ່ງຢູ່ແຄມຕາດວັງມ້າເລີຍກໍໄດ້. ຄວາມພິເສດຂອງຕາດບ່ອນນີ້ກໍຄືທີ່ເຫັນຢູ່ທາງຫຼັງຂ້ອຍນີ້ເລີຍ, ເປັນຕາດທີ່ມີຄວາມສູງປະມານ 30 ຫາ 40 ແມັດພຸ້ນແຫຼະ ແລະ ມັນຈະບໍ່ແມ່ນນ້ຳຕົກທີ່ແຮງ, ມັນບໍ່ແມ່ນນ້ຳຕົກທີ່ຕົກລວດດຽວລົງມາຫາພື້ນເລີຍ, ແຕ່ມັນຈະຕົກໃສ່ຫີນໃນແຕ່ລະຊັ້ນ ແຕ່ລະຊັ້ນ ແຕ່ລະຊັ້ນລົງມາຈົນມາເຖິງຊັ້ນລຸ່ມສຸດ ແລະ ມັນກໍເລີຍເຮັດໃຫ້ ເບິ່ງເຫັນຄວາມສວຍງາມຂອງນ້ຳທີ່ກະທົບກັບຫີນໃນແຕ່ລະຊັ້ນ ເຊິ່ງຕາດອື່ນໆຫັ້ນແມ່ນຈະບໍ່ມີລັກສະນະແບບນີ້. ຢູ່ໃນນະຄອນຫຼວງມີພຽງແຕ່ຕາດດຽວທີ່ມີລັກສະນະແບບນີ້. ສຳລັບຕາດແຫ່ງນີ້ກະຢູ່ຫ່າງຈາກຕົວເມືອງນະຄອນຫຼວງປະມານ 2 ຫາ 3 ຊົ່ວໂມງພຸ້ນແຫຼະ ກະຄ່ອນຂ້າງເດີນທາງພໍສົມຄວນ. ຢູ່ນີ້ແມ່ນເຮົາສາມາດເອົາອາຫານເຂົ້າມາແຄມປິງໄດ້. ຄືຂ້ອຍນີ້ກະແຄມປິງຢູ່ແຈນີ້ ພວກຂ້ອຍກະເອົາປາມາປີ້ງ ແລ້ວກະບາບີຄິວອີ່ຫຍັງມາເອງ ເອົາໂຕະເອົາຕັ່ງແຄມປິງມາຕັ້ງແຄມປິງເອງ ແລະ ເຂົາເຈົ້າກະມີຕູບໃຫ້ບໍລິການຢູ່ ແຕ່ວ່າມື້ນີ້ຄົນມາຫຼາຍຈົນລົ້ນ ຈົນເຮັດໃຫ້ຕູບເຕັມ ແລ້ວກະບາງຄົນເຂົາເຈົ້າກະນັ່ງກິນຕາມແຄມນ້ຳນີ້ເລີຍ ເອົາອາຫານມານັ່ງກິນຕາມແຄມນ້ຳ. ຕາດແຫ່ງນີ້ຫັ້ນແມ່ນເຂົາເຈົ້າຍັງເຮັດບໍ່ທັນແລ້ວ ມັນຈະເປັນໜຶ່ງໃນໂຄງການນາຂັ້ນໄດ. ຢູ່ນີ້ຫັ້ນແມ່ນເຂົາເຈົ້າຈະສຳປະທານເປັນໂຄງການນາຂັ້ນໄດ ແລະ ຕາດແຫ່ງນີ້ເປັນໜຶ່ງໃນໂຄງການນາຂັ້ນໄດ. ທຸກສິ່ງທຸກຢ່າງຍັງບໍ່ທັນແລ້ວສົມບູນດອກ. ຖ້າຫາກວ່າແລ້ວສົມບູນ ບ່ອນນີ້ອາດຈະເປັນບ່ອນທ່ອງທ່ຽວທີ່ມີທຸກຢ່າງຄົບວົງຈອນ ແລ້ວກະເປັນສະຖານທີ່ທ່ອງທ່ຽວທີ່ໜ້າຈະເປັນສະຖານທີ່ທ່ອງທ່ຽວທີ່ໃຫຍ່ທີ່ສຸດໃນນະຄອນຫຼວງເລີຍ. ແລ້ວກະໃນອະນາຄົດບ່ອນນີ້ອາດຈະເປັນບ່ອນເຊັກອິນ ເປັນແລນມາກໃໝ່ສຳລັບເມືອງສັງທອງເລີຍລະ. ສຳລັບທາງເຂົ້າມາແມ່ນເຂົາເຈົ້າເຮັດໃຫ້ດີແລ້ວ ບໍ່ຄືແຕ່ກີ້. ແຕ່ກີ້ຫັ້ນມາຍາມແລ້ງກະຂີ້ຝຸ່ນກຸບ ມາຍາມຝົນກະທາງກະມື່ນ ທາງກະເປື້ອນ ແຕ່ວ່າດຽວນີ້ເຂົາເຈົ້າປູຢາງໃຫ້ ຖືວ່າດີສົມຄວນ. ແລ້ວປະຊາຊົນເຂດນີ້ກະໄດ້ຮັບຜົນປະໂຫຍດນຳ ໃນການທ່ຽວໄປທ່ຽວມາ ນຳໃຊ້ຖະໜົນຫົນທາງ ເຂົາເຈົ້າກະ ທາງກະດີຂຶ້ນ ເຂົາເຈົ້າກະທ່ຽວໄປທ່ຽວມາສະດວກ ການຂົນສົ່ງສິນຄ້າ ປະຢັດເວລາໃນການເດີນທາງເຂົາເຈົ້າຫຼາຍ. ປະຊາຊົນເຂດນີ້ກະໄດ້ຮັບຜົນປະໂຫຍດ. ຕາດວັງມ້ານີ້ ໃນເມື່ອກ່ອນແມ່ນຈະຮູ້ຈັກກັນພາຍໃນບ້ານຂອງເຂົາເຈົ້ານີ້ເອງ, ພາຍໃນບ້ານຂອງບ້ານວັງມ້ານີ້ແຫຼະ ແລະ ປະຊາຊົນເຂົາເຈົ້າກໍທ່ຽວໄປທ່ຽວມາ. ບ່ອນນີ້ຈະເປັນບ່ອນທຳມາຫາກິນ, ເປັນບ່ອນຫຼິ້ນ, ເຊິ່ງຈະມີປະຊາຊົນພຽງແຕ່ຕາດວັງມ້າເທົ່ານັ້ນທີ່ຮູ້ຈັກ. ເປັນນ້ຳຕົກຕາດທີ່ມີຂະໜາດນ້ອຍ ປະມານ 3 ຫາ 4 ແມັດຄວາມກວ້າງ ແລ້ວກະບໍ່ແມ່ນຕາດທີ່ມີນ້ຳຕົກຕາດທີ່ສູງແບບນີ້. ເຊິ່ງພາບທີ່ເຮົາເຫັນໃນປັດຈຸບັນ ເປັນນ້ຳຕົກຕາດທີ່ໃຫຍ່ ທີ່ສູງ ທີ່ງາມແບບນີ້ ແມ່ນຜ່ານການຂະຫຍາຍ ຜ່ານການປັບປຸງ ເຮັດໃຫ້ມັນມາເປັນແບບນີ້ແລ້ວ. ແຕ່ກ່ອນມັນຈະເປັນຕາດນ້ອຍໆ. ຂ້ອຍຈະພະຍາຍາມຊອກຮູບເກົ່າໆ ທີ່ເຄີຍມີຄົນມາຫຼິ້ນ ແລ້ວເຂົາເຈົ້າບັນທຶກປະໄວ້ ເຊິ່ງມີປະຊາຊົນໃນບ້ານວັງມ້ານີ້ແຫຼະ ເຂົາເຈົ້າເຄີຍສົ່ງໃຫ້ຂ້ອຍເບິ່ງ. ເນື່ອງຈາກວ່າຂ້ອຍມາຄັ້ງນີ້ເປັນຄັ້ງທີສອງ, ຄັ້ງແລກຂ້ອຍມາແລ້ວຂ້ອຍກະນຳສະເໜີໄປ ແລ້ວເຂົາເຈົ້າເຫັນ ເຂົາເຈົ້າກະມາໃຫ້ຂໍ້ມູນຫຼາຍຢ່າງ, ໂດຍສະເພາະເອົາຮູບເກົ່າໆ ທີ່ເຄີຍເປັນຕາດວັງມ້າໂຕເກົ່າ ສົ່ງມາໃຫ້ເບິ່ງ ເປັນຕາດນ້ອຍໆ ບໍ່ແມ່ນຕາດໃຫຍ່. ໂຕນີ້ແມ່ນຜ່ານການປັບປຸງມາແລ້ວ ແລ້ວກະຈະຮູ້ຈັກກັນໃນບໍລິເວນວົງແຄບ ຄືຮູ້ຈັກກັນພຽງແຕ່ຢູ່ໃນບ້ານວັງມ້າເທົ່ານັ້ນ ແລ້ວກະປະຊາຊົນເຂດໃກ້ຄຽງນີ້ແຫຼະ ເຂົາເຈົ້າຈະມາທຳມາຫາກິນ, ບາງຄັ້ງເຂົາເຈົ້າກໍມາຫຼິ້ນ. ແລ້ວຕໍ່ມາບໍລິເວນເຂດນີ້ໄດ້ຖືກສຳປະທານເຮັດໂຄງການນາຂັ້ນໄດ ແລະ ຕາດວັງມ້ານີ້ກໍຢູ່ໃນຂອບເຂດໂຄງການນາຂັ້ນໄດ. ດັ່ງນັ້ນ ຕາດແຫ່ງນີ້ເລີຍຖືກຂະຫຍາຍ ເລີຍຖືກປັບປຸງ ໃຫ້ກາຍເປັນຕາດທີ່ມີຄວາມໃຫຍ່ ຄວາມກວ້າງ ແລ້ວກໍສວຍງາມແບບນີ້. ທີ່ຈິງມັນເປັນຕາດທີ່ເປັນຕາດທຳມະຊາດ ແຕ່ວ່າຜ່ານການປັບປຸງ ແລະ ເຮັດໃຫ້ມັນໃຫຍ່ແບບນີ້. ສ່ວນນ້ຳທາງເທິງນີ້ແມ່ນຈະເປັນອ່າງເກັບນ້ຳຂະໜາດໃຫຍ່. ດຽວຂ້ອຍຊິຂຶ້ນພາບໃຫ້ເບິ່ງເດີວ່າ ນ້ຳຂອງຕາດວັງມ້ານີ້ມາແນວໃດ. ມັນຈະເປັນອ່າງເກັບນ້ຳຂະໜາດໃຫຍ່ຢູ່ທາງເທິງ ແລະ ເຂົາເຈົ້າຈະເຮັດບ່ອນປິດນ້ຳ ກັ້ນນ້ຳໃສ່ທາງເທິງຕາດວັງມ້ານີ້ແຫຼະ. ເຊິ່ງເຂົາເຈົ້າຈະເປີດໃຫ້ວັນເສົາວັນທິດ ແມ່ນເຂົາເຈົ້າຈະເປີດລົງມາ ແລະ ສ່ວນວັນຈັນຫາວັນສຸກແມ່ນເຂົາເຈົ້າຈະປິດ ເນື່ອງຈາກວ່າຄົນມາໜ້ອຍ. ເຂົາເຈົ້າຈະເປີດໃຫ້ທ່ອງທ່ຽວແຕ່ສະເພາະວັນຈັນ ເຂົາເຈົ້າຈະເປີດທ່ອງທ່ຽວໃຫ້ສະເພາະພຽງແຕ່ວັນເສົາກັບວັນອາທິດເທົ່ານັ້ນ. ຖ້າຫາກວ່າໃຜຕ້ອງການມາ ແມ່ນໃຫ້ມາສາມມື້ນີ້ ໜຶ່ງຄືວັນສິນ ສອງຄືວັນເສົາ ສາມຄືວັນອາທິດ ສາມມື້ນີ້ເທົ່ານັ້ນທີ່ເຂົາເຈົ້າເປີດ. ສ່ວນວັນຈັນຮອດວັນສຸກແມ່ນເຂົາເຈົ້າບໍ່ເປີດເດີ ສຳລັບໃຜຢາກມາ. ສຳລັບໃຜວາງແຜນທີ່ຈະມາກະມາພາຍໃນວັນເສົາ ວັນອາທິດ ແລ້ວກະວັນສິນ ປະມານນີ້ເດີ. ສຳລັບເສັ້ນທາງການມານີ້ແມ່ນດີ ສະດວກສະບາຍຫຼາຍ. ທາງປູຢາງມາເກືອບວ່າ 90 ເປີເຊັນເລີຍ ເຫຼືອອີກ 10 ເປີເຊັນກະມີພຽງແຕ່ເລັກນ້ອຍທີ່ເຂົາເຈົ້າຍັງບໍ່ທັນໄດ້ປູ. ອາດຈະເປັນຕາດດຽວໃນປະເທດ ແລະ ອາດຈະເປັນຕາດດຽວໃນໂລກທີ່ມີເວລາເປີດປິດຢ່າງຊັດເຈນ. ຄືເຂົາເຈົ້າຈະເປີດພຽງແຕ່ວັນເສົາກັບວັນອາທິດ ສ່ວນວັນຈັນຫາວັນອັງຄານແມ່ນເຂົາເຈົ້າປິດ. ແລ້ວກະອີກມື້ໜຶ່ງທີ່ເຂົາເຈົ້າເປີດຄືເປັນວັນສິນ. ເນື່ອງຈາກວ່າຕາດແຫ່ງນີ້ແມ່ນຕັ້ງຢູ່ໃນໂຄງການນາຄັນໄດ ເຊິ່ງເປັນໂຄງການທີ່ຖືກສຳປະທານເນື້ອທີ່ຈຳນວນກວ້າງ ຈະເຮັດເປັນແຫຼ່ງທ່ອງທ່ຽວນາຄັນໄດ ເຊິ່ງຈະເຮັດເປັນແຫຼ່ງທ່ອງທ່ຽວໃນອະນາຄົດ ເປັນໂຄງການນາຄັນໄດ. ຖ້າຫາກວ່າແລ້ວ ບ່ອນນີ້ຈະເປັນບ່ອນທ່ອງທ່ຽວທີ່ໃຫຍ່ທີ່ສຸດໃນປະເທດ ແລະກະໃກ້ຕົວເມືອງນະຄອນຫຼວງທີ່ສຸດ. ເຮົາເຄີຍເຫັນພຽງແຕ່ນາຄັນໄດຢູ່ຕ່າງປະເທດ, ບ່ອນນີ້ຈະກາຍເປັນບ່ອນແລກຂອງປະເທດ ແລະ ຕາດວັງມ້າເປັນໜຶ່ງໃນສະຖານທີ່ທີ່ຕັ້ງຢູ່ໃນໂຄງການນາຄັນໄດນີ້, ຕັ້ງຢູ່ບ້ານວັງມ້າ ເມືອງສັງທອງ ນະຄອນຫຼວງວຽງຈັນ. ຖ້າຫາກວ່າໃຜຕ້ອງການມາຫຼິ້ນມາທ່ຽວ ກະໃຫ້ມາວັນເສົາ ວັນທິດ ແລ້ວກະວັນສິນເດີ. ເຊິ່ງດຽວຂ້ອຍຈະຫາທາງຂຶ້ນໄປເບິ່ງທາງເທິງວ່າເຂົາເຈົ້າມີທາງໃຫ້ຂຶ້ນບໍ່ ເພາະວ່າຂ້ອຍກະຢາກໃຫ້ພວກເຈົ້າໄດ້ເຫັນວ່າທາງເທິງນ້ຳມັນຫັ້ນເປັນແນວໃດ. ເຊິ່ງຢູ່ທາງເທິງມັນຈະເປັນອ່າງເກັບນ້ຳຂະໜາດໃຫຍ່ ແລ້ວກະຢູ່ບໍລິເວນອ້ອມຂ້າງເຂດນີ້ ມັນຈະມີອ່າງເກັບນ້ຳບ່ອນນ້ອຍບ່ອນໃຫຍ່ຫຼາຍບ່ອນປົນກັນໄປ ແລະ ຢູ່ທາງເທິງມັນຈະເປັນອ່າງເກັບນ້ຳທີ່ໃຫຍ່ທີ່ສຸດ ແລະ ເຂົາເຈົ້າຈະເຮັດບ່ອນປິດນ້ຳ ເປີດນ້ຳ. ຂ້ອຍໄດ້ຍິນຂ່າວວ່າເຂົາເຈົ້າໜ້າຈະເຮັດເຂື່ອນຢູ່ທາງເທິງ ບ່ອນປິດນ້ຳເປີດນ້ຳ. ສະນັ້ນ ໃນມື້ວັນເສົາວັນທິດ ນັກທ່ອງທ່ຽວມາຫຼາຍ ແລ້ວເຂົາເຈົ້າຈຶ່ງເປີດນ້ຳໃຫ້ລົງມາ ແລ້ວເຮົາຈະໄດ້ເຫັນພາບທີ່ສວຍງາມຢູ່ທາງຫຼັງນີ້. ຄວາມພິເສດຂອງມັນກໍຄື ມັນຈະບໍ່ໄດ້ແມ່ນນ້ຳຕົກຕາດທີ່ຕົກລົງມາລວດດຽວແລ້ວຮອດພື້ນເລີຍ, ແຕ່ມັນຈະເປັນຫີນຫຼາຍຊັ້ນ ເຊິ່ງມັນຈະລົງມາກະທົບໃນແຕ່ລະຊັ້ນ ແຕ່ລະຊັ້ນ ຈົນມາຮອດຊັ້ນລຸ່ມສຸດ ແລະ ມັນກະເຮັດໃຫ້ແນມເຫັນນ້ຳກະທົບກັບຫີນ ຈົນກາຍເປັນສີສັນທີ່ສວຍງາມ. ມັນອາດຈະເປັນຕາດດຽວໃນປະເທດເລີຍທີ່ມີລັກສະນະແບບນີ້. ແລ້ວກະຄວາມສູງຂອງມັນນີ້ ຂ້ອຍກະດ້ວຍສາຍຕານີ້ປະມານ 30 ຫາ 40 ແມັດ, ກະສູງເຕີບ ສູງສົມຄວນ. ບໍລິເວນຫຼິ້ນນ້ຳແມ່ນເຮົາສາມາດຫຼິ້ນນ້ຳໄດ້ເກືອບວ່າທຸກຈຸດເລີຍ, ຄືຢູ່ທາງຫຼັງຂ້ອຍນີ້ກໍສາມາດຫຼິ້ນໄດ້ ແລ້ວກໍຢູ່ເທິງພຸ້ນ ຢູ່ເທິງກ້ອງນ້ຳຕົກຕາດເລີຍ ເຮົາກໍສາມາດຫຼິ້ນໄດ້ຄືກັນ ແລ້ວກໍຢູ່ລຸ່ມ ຢູ່ລຸ່ມເຮົາກໍສາມາດຫຼິ້ນໄດ້ຄືກັນ. ມັນຈະເປັນ ເຂົາເຈົ້າຈະເຮັດເປັນເຈາະ ເຮັດເປັນວັງນ້ຳໃຫ້ ບ່ອນໃຫ້ຫຼິ້ນນ້ຳໂດຍສະເພາະເລີຍ. ເຮົາລົງຫຼິ້ນນ້ຳໄດ້ໝົດ. ມື້ກີ້ພໍດີຂ້ອຍນັ່ງຢູ່ນີ້ ກະມີພະນັກງານເຂົາເຈົ້າມາເກັບຄ່າບໍລິການ. ຄືບໍ່ວ່າເຮົາຊິເອົາເຕັນມາເອງ ເອົາໂຕະເອົາຕັ່ງມາເອງ ລະ ຫຼືວ່າເຮົາຊິນັ່ງຢູ່ຕູບເຂົາເຈົ້າ ແມ່ນໄດ້ເສຍຄ່າບໍລິການ 100,000 ກີບສ່ຳກັນ. ລະກະເຮົາສາມາດນຳອາຫານເຂົ້າມາໄດ້ ເຮົາເອົາອາຫານມາແຕ່ງກິນເອງໄດ້ ເອົາເຄື່ອງດື່ມເຂົ້າມາໄດ້. ຄືຂ້ອຍນີ້ກໍເອົາເຂົ້າມາ ລະກະຖ້າວ່າໃຜບໍ່ເອົາເຂົ້າມາ ແມ່ນເຂົາເຈົ້າມີຮ້ານອາຫານໃຫ້ຢູ່ທາງລຸ່ມເດີ້. ມີພວກຂາຍເບຍ ມີຂາຍເຄື່ອງດື່ມ ທົ່ວໄປຫັ້ນແຫຼະ ນ້ຳກອງນ້ຳກ້ອນ ແລ້ວກະມີຂະໜອກຂະໜົມອີ່ຫຍັງຕ່າງໆ ທີ່ອຳນວຍຄວາມສະດວກໄດ້ບາງສ່ວນ. ສ່ວນພວກເຈົ້າຢາກກິນຫຍັງທີ່ພິເສດ ທີ່ພວກເຈົ້າຢາກກິນໂດຍສະເພາະ ແມ່ນແນະນຳໃຫ້ກຽມມາເອງຈະດີກວ່າ. ຄືມື້ນີ້ຂ້ອຍກໍກຽມມາເອງຄືກັນ. ຢູ່ນີ້ບັນຍາກາດດີ ຄືມາຕອນຟ້າບົດນີ້ ຢູ່ນີ້ຫັ້ນບັນຍາກາດດີ. ນ້ຳທຸກບ່ອນເຮົາສາມາດລົງຫຼິ້ນນ້ຳໄດ້ ແຕ່ວ່ານ້ຳຫັ້ນຢາກຂຸ່ນໜ້ອຍໜຶ່ງ. ນີ້ເວົ້າຄວາມຈິງ ຄືແນມເຫັນທາງຫຼັງຂ້ອຍນີ້ແຫຼະ ນ້ຳຫັ້ນຢາກຂຸ່ນໜ້ອຍໜຶ່ງ. ລົດມັນລົ້ນຈົນອອກມາຈອດທາງພີ້. ໂຕນີ້ຈະເປັນທາງຂຶ້ນຕາດວັງມ້າແຫຼະ. ເຂົາເຈົ້າລົດມັນຈົນລົ້ນອອກມາພີ້ ເຂົາເຈົ້າກໍໄດ້ມາຈອດຢູ່ພີ້. ບໍລິເວນທາງຂ້າງຂອງຕາດວັງມ້າ ໂດຍອ້ອມໆ ແມ່ນຈະຍັງມີການກໍ່ສ້າງຢູ່ ຈະຍັງມີການປັບໜ້າດິນຢູ່ ແລ້ວກະຍັງມີລົດຈົກ ລົດຂົນດິນ ທີ່ເຂົາເຈົ້າພວມກຳລັງປັບໜ້າດິນ ເຄຍໜ້າດິນ ເພື່ອທີ່ຈະເສີມຂະຫຍາຍພື້ນທີ່ຂອງຕາດວັງມ້ານີ້ໃຫ້ມັນກວ້າງຂຶ້ນ ແລ້ວກະໃຫ້ມັນສວຍງາມຂຶ້ນທຸກໆປີ. ຕອນນີ້ແມ່ນຂ້ອຍກຳລັງຈະຍ່າງຂຶ້ນໄປທາງເທິງຂອງຕາດວັງມ້າ ເພື່ອທີ່ຈະໃຫ້ຫຼາຍໆຄົນເຫັນວ່າຢູ່ທາງເທິງຂອງຕາດວັງມ້າເປັນແນວໃດ ແລະ ຂ້ອຍກໍເຊື່ອວ່າຫຼາຍຄົນບໍ່ເຄີຍເຫັນ ລວມເຖິງໂຕຂ້ອຍເອງ ຂ້ອຍເອງກໍບໍ່ເຄີຍເຫັນວ່າຢູ່ທາງເທິງເປັນແນວໃດ ເຫັນພຽງແຕ່ຮູບທີ່ເຂົາເຈົ້າສົ່ງໃຫ້ເບິ່ງ ແລະ ມື້ນີ້ຂ້ອຍຊິໄປເບິ່ງກັບຕາ ແລ້ວກະພ້ອມເກັບພາບບັນຍາກາດໃຫ້ຫຼາຍໆຄົນໄດ້ເຫັນນຳກັນ. ຕອນນີ້ຂ້ອຍຢູ່ທາງເທິງຂອງຕາດວັງມ້າ ຢູ່ບ່ອນນີ້ຄືນ້ຳທີ່ໄຫຼລົງໄປ ແລ້ວເປັນນ້ຳຕົກຕາດຂອງຕາດວັງມ້າ ກະຈະເປັນນ້ຳປະມານນີ້ ແລະ ສ່ວນຢູ່ທາງເທິງທາງໜ້າຂ້ອຍນີ້ ໂຕນີ້ຈະເປັນອ່າງເກັບນ້ຳ. ບ່ອນທີ່ເຂົາເຈົ້າເປີດປິດນ້ຳລະແມ່ນໂຕນີ້ ທີ່ວັນຈັນຫາວັນສຸກແມ່ນເຂົາເຈົ້າປິດ ລະແມ່ນເຂົາເຈົ້າປິດຢູ່ນີ້. ໂຕນີ້ຈະເປັນບ່ອນເປີດປິດນ້ຳຈາກອ່າງເກັບນ້ຳຢູ່ທາງເທິງ. ເວລາເຂົາເປີດມາ ນ້ຳມັນກໍຈະເປັນ ເວລາເຂົາເຈົ້າເປີດມາ ນ້ຳມັນກໍຈະເປັນແບບນີ້ ໄຫຼລົງໄປທາງລຸ່ມຫາຕາດວັງມ້າ. ໃນເມື່ອກ່ອນຫັ້ນແມ່ນບ່ອນນີ້ຈະບໍ່ໄດ້ຖືກປິດ ມັນຈະໄຫຼລົງໄປຕາມທຳມະຊາດຂອງມັນ ຄືຍາມຝົນນ້ຳຫຼາຍ ນ້ຳມັນກະລົງໄປຫຼາຍ ນ້ຳໜ້ອຍກະ ຍາມແລ້ງນ້ຳມັນໜ້ອຍກະລົງໄປໜ້ອຍ. ໂຕນີ້ຈະເປັນບໍລິເວນທີ່ມັນໄຫຼລົງໄປຕາດວັງມ້າ. ຂ້ອຍຈະບໍ່ເຂົ້າໄປໃກ້ຫຼາຍ ເພາະວ່າມັນກະຄ່ອນຂ້າງສູງ ແລ້ວກະມີຄວາມສ່ຽງ. ສະນັ້ນຂ້ອຍຖ່າຍໃຫ້ພວກເຈົ້າເຫັນແຕ່ບໍລິເວນປະມານນີ້. ນີ້ຢູ່ທາງລຸ່ມນີ້ ໂຕນີ້ເປັນຕາດວັງມ້າແລ້ວ. ໂຕນີ້ຈະເປັນບໍລິເວນທາງເທິງຂອງຕາດວັງມ້າເດີ. ພາບມັນກໍຊິເປັນປະມານນີ້ເລີຍ. ຂ້ອຍແນມລົງໄປນີ້ໂຄດສູງ ເຮັດເອົາຂ້ອຍຂາສັ່ນເລີຍ ຂະໜາດວ່າຂ້ອຍຢືນຢູ່ຫ່າງຈາກບ່ອນທີ່ມີຄວາມສູງພໍສົມຄວນໄດ໋ນີ້ນະ. ພວກເຈົ້າເບິ່ງເຫັນບໍ່? ໂຕນີ້ບໍລິເວນນີ້ຈະເປັນນ້ຳທີ່ໄຫຼລົງໄປເປັນຕາດວັງມ້າ. ຕາດວັງມ້ານີ້ ຈາກທີ່ຂ້ອຍວັດດ້ວຍສາຍຕາຄວາມສູງປະມານ 30 ຫາ 40 ແມັດໄດ້. ພວກເຈົ້າເບິ່ງ ໂຕນີ້ຈະເປັນນ້ຳທີ່ໄຫຼລົງໄປເປັນຕາດວັງມ້າທີ່ສວຍງາມທີ່ເຮົາເຫັນ. ນ້ຳທີ່ພວກເຈົ້າເຫັນເປັນເສັ້ນນ້ອຍໆຢູ່ນີ້ ຢູ່ທາງຂ້າງຂ້ອຍນີ້ ໂຕນີ້ຈະເປັນນ້ຳທີ່ໄຫຼລົງໄປເປັນຕາດວັງມ້າເດີ. ນ້ຳມັນຫັ້ນຈະບໍ່ແມ່ນນ້ຳໃສ, ນ້ຳມັນຈະເປັນສີແບບນີ້ເລີຍ, ຈະສີອອກຂຸ່ນໆໜ້ອຍໜຶ່ງ, ແຕ່ວ່າມັນເປັນນ້ຳທີ່ສະອາດ, ເປັນນ້ຳຈາກທຳມະຊາດເດີ, ບໍ່ໄດ້ແມ່ນນ້ຳແບບຂຸ່ນແບບສົກກະປົກເດີ, ເປັນນ້ຳສະອາດ, ນ້ຳທຳມະຊາດ. ບ່ອນນີ້ລະຈະເປັນບ່ອນເປີດນ້ຳປິດນ້ຳ, ບ່ອນທີ່ຖ້າວ່າເປັນວັນເສົາວັນທິດເຂົາເຈົ້າກໍຊິປິດ, ຖ້າວ່າເປັນວັນເສົາວັນທິດເຂົາເຈົ້າກໍຊິເປີດ, ຖ້າວ່າເປັນວັນຈັນຫາວັນສຸກແມ່ນເຂົາເຈົ້າຈະປິດ, ເຂົາເຈົ້າຈະເປີດປິດນ້ຳຢູ່ບ່ອນນີ້ລະ. ບ່ອນທີ່ເຮົາເຫັນນ້ຳຕົກຕາດໄປສວຍງາມແມ່ນຢູ່ບ່ອນນີ້ເດີ. ໂຕນີ້ແມ່ນຢູ່ທາງເທິງຂອງຕາດວັງມ້າເດີ. ຕອນນີ້ຂ້ອຍຢູ່ທາງເທິງຂອງຕາດວັງມ້າ. ນ້ຳບ່ອນນີ້ຈະເປັນນ້ຳທີ່ໄຫຼລົງໄປເປັນຕາດວັງມ້າ. ໂຕນີ້ຈະເປັນອ່າງເກັບນ້ຳຂະໜາດໃຫຍ່ ແລ້ວກະຢູ່ເທິງພູເລີຍ ແລະຢູ່ເທິງພູເລີຍ. ບ່ອນນີ້ຈະເປັນອ່າງເກັບນ້ຳຂະໜາດໃຫຍ່ຢູ່ເທິງພູ. ເມື່ອນ້ຳມັນຫຼາຍ ມັນຈະລົ້ນ ແລ້ວໄຫຼລົງໄປເປັນສາຍນ້ຳນ້ອຍໆ ແລະກາຍໄປເປັນຕາດວັງມ້າ. ແລະນ້ຳບ່ອນນີ້ ເຂົາເຈົ້າຈະມີການເປີດປິດເພື່ອຮັກສາລະດັບນ້ຳໄວ້. ຢູ່ນີ້ແມ່ນເຂົາເຈົ້າຈະເຮັດຝາຍກັ້ນນ້ຳໃນອະນາຄົດ ແລະຈະເຮັດເປັນຝາຍນ້ຳລົ້ນ. ເມື່ອນ້ຳລົ້ນ ມັນຈະມີນ້ຳໄຫຼອອກຕະຫຼອດເວລາ. ເຊິ່ງໃນຊ່ວງນີ້ແມ່ນເຂົາເຈົ້າອາໄສການເປີດປິດ ຄືເປີດແຕ່ວັນເສົາກັບວັນທິດ ແລະປິດເປັນວັນຈັນຫາວັນສຸກ. ໂຕນີ້ຈະເປັນອ່າງນ້ຳຂອງມັນເດີ. ເປັນອ່າງນ້ຳຂະໜາດໃຫຍ່ ເຊິ່ງຂ້ອຍເຊື່ອວ່າຫຼາຍຄົນກໍບໍ່ເຄີຍຮູ້ວ່າຢູ່ນີ້ເປັນອ່າງນ້ຳແບບນີ້ ແລະນ້ຳມັນກໍໄຫຼມາຈາກເທິງພູ ມາຈາກຊອກ ນ້ຳມັນໄຫຼມາຈາກເທິງພູ. ເວລາຝົນຕົກມັນກໍຊິໄຫຼລົງມາ ແລ້ວກໍມາລວມໂຕກັນຢູ່ນີ້ ກາຍເປັນອ່າງເກັບນ້ຳຂະໜາດໃຫຍ່. ເຊິ່ງນ້ຳຢູ່ນີ້ກໍກຳລັງເພີ່ມລະດັບຂຶ້ນເລື້ອຍໆ ເນື່ອງຈາກວ່າຊ່ວງນີ້ເປັນຊ່ວງຍາມຝົນ. ນີ້ ບ່ອນນີ້ຈະເປັນບ່ອນທີ່ເຂົາເຈົ້າເປີດປິດນ້ຳຢູ່ທາງຫຼັງຂ້ອຍ. ນີ້ ເຫັນບໍ່? ໂຕນີ້ຈະເປັນບ່ອນເປີດປິດນ້ຳຢູ່ທາງຫຼັງຂ້ອຍ ເຊິ່ງມັນຢູ່ເທິງຕາດວັງມ້າໜ້ອຍໜຶ່ງ. ນີ້ ເຮົາແນມລົງໄປ ເຮົາຊິເຫັນສາຍນ້ຳໜ້ອຍ ສາຍນ້ຳບໍ່ຍາວດອກ ປະມານ 4-5 ແມັດນີ້ ໄຫຼລົງໄປ ເພື່ອໄປເປັນຕາດວັງມ້າຢູ່ທາງລຸ່ມທີ່ເຮົາເຫັນກັນສວຍງາມ. ໂອ້ ໂຕນີ້ແມ່ນທາງເທິງຂອງຕາດວັງມ້າເດີ. ມັນຈະເປັນອ່າງເກັບນ້ຳຂະໜາດໃຫຍ່ແບບນີ້ ມັນຈະຍາວຢຽດໄປຕາມຊອກຕາມມຸມຂອງພູ ມັນຈະຍາວຢຽດເຂົ້າໄປຕາມຊອກຕາມມຸມຂອງພູຕ່າງໆ ທີ່ນ້ຳເວລາຝົນຕົກລົງມາໃສ່ໜ່ວຍພູ ມັນກໍຊິໄຫຼມາລວມໂຕກັນຢູ່ນີ້ທັງໝົດເລີຍ ແລ້ວມັນກໍຊິກາຍ ແລະ ເມື່ອນ້ຳຫຼາຍ ມັນກໍຊິໄຫຼລົງໄປທາງລຸ່ມ ແລະ ເຮັດໃຫ້ເກີດເປັນຕາດວັງມ້າຂຶ້ນ. ໃນອະນາຄົດ ບ່ອນນີ້ຊິກາຍເປັນຝາຍ ເປັນຝາຍນ້ຳລົ້ນ. ເມື່ອນ້ຳລົ້ນກາຍລະດັບນີ້ຂຶ້ນມາ ມັນກໍຊິໄຫຼລົງໄປ ແລະ ຕາດແຫ່ງນີ້ກໍຊິເປີດຕະຫຼອດເວລາເມື່ອນ້ຳມັນຫຼາຍ. ສະນັ້ນຕອນນີ້ປະລິມານນ້ຳມັນຢາກໜ້ອຍ ເຂົາເຈົ້າມີການເປີດປິດນ້ຳທຸກໆວັນຈັນຫາວັນສຸກ ແລະ ວັນເສົາກັບວັນອາທິດແມ່ນເຂົາເຈົ້າເປີດ ບ່ອນເປີດປິດນ້ຳກໍຄືຂ້ອຍຖ່າຍໄປເມື່ອກີ້ໃຫ້ພວກເຈົ້າເບິ່ງນີ້ແຫຼະ. ໂຕນີ້ອະນາຄົດແມ່ນຈະເປັນຝາຍ ໂຕນີ້ອະນາຄົດແມ່ນຈະກາຍເປັນຝາຍນ້ຳລົ້ນ ເຊິ່ງເຂົາເຈົ້າກຳລັງກໍ່ສ້າງ ປັບປຸງເນື້ອທີ່ ປັບປຸງໜ້າດິນ ທຸກສິ່ງທຸກຢ່າງ ຍັງບໍ່ທັນເຫັນເປັນຮູບເປັນຮ່າງ ມີແຕ່ຝາຍໂຕນີ້ທີ່ເຮົາເຫັນຢູ່ນີ້ປັດຈຸບັນນີ້ ແລະ ໜ້າດິນຝັ່ງນີ້ກໍຍັງບໍ່ທັນປັບອີ່ຫຍັງລະອຽດຊັດເຈນ. ຢູ່ທາງລຸ່ມບໍລິເວນທາງຂ້າງຂອງຕາດວັງມ້າ ບໍລິເວນທາງໜ້າຂອງຕາດວັງມ້າ ກໍຍັງມີບັນດາລົດຂົນດິນ ລົດຈົກຕ່າງໆ ທີ່ເຂົາເຈົ້າຂົນດິນຈົກດິນ ເພື່ອທີ່ຈະປັບໜ້າດິນໃຫ້ມັນລຽບ ໃຫ້ມັນພຽງ ໃຫ້ມັນສະອາດງາມຕາ ແລ້ວກໍໃຫ້ມັນເປັນສະຖານທີ່ທ່ອງທ່ຽວທີ່ໃຫຍ່ທີ່ສຸດໃນນະຄອນຫຼວງໃນອະນາຄົດ ແລະ ບ່ອນນີ້ແມ່ນເປັນໜຶ່ງໃນໂຄງການນາຂັ້ນໄດ ແລະ ບ່ອນອ່າງນ້ຳໂຕນີ້ ອ່າງນ້ຳໂຕນີ້ ເຊິ່ງຈະເປັນອ່າງນ້ຳທີ່ຢູ່ສູງທີ່ສຸດຢູ່ໃນບັນດາອ່າງນ້ຳທີ່ຢູ່ໃນບໍລິເວນຂອບເຂດຂອງບ້ານວັງມ້ານີ້ ແລະ ຢູ່ທາງລຸ່ມຂອງຕາດວັງມ້າໄປ ມັນກໍຊິມີອ່າງນ້ຳນ້ອຍໃຫຍ່ປົນກັນໄປຫຼາຍອ່າງໄດ໋. ແຕ່ວ່າອ່າງນ້ຳໂຕນີ້ມັນຈະຢູ່ເທິງສຸດ ແລະ ມັນກໍເລີຍເຮັດໃຫ້ເກີດເປັນຕາດວັງມ້ານີ້ຂຶ້ນມາ. ໂຕນີ້ເປັນພາບບັນຍາກາດໂຄງການນາຂັ້ນໄດທັງໝົດເລີຍ. ຖ້າວ່າເຂົາເຈົ້າເຮັດແລ້ວມື້ນີ້ຊິງາມຂະໜາດ ມັນກໍຊິເຫັນເປັນຂຽວໄປເບິດເລີຍ. ງາມເດ້.